ນີ້ ຕາທຸງຊາດໄທກໍຢູ່ຕົງນີ້. ເຂົາເຈົ້າມີອັດທະຍາໄສທີ່ດີ ແບບຍິ້ມແຍ້ມແຈ່ມໃສເນາະ ສົມກັບຄຳວ່າເປັນສະຫຍາມເມືອງຍິ້ມເນາະພີ່ນ້ອງ. ໂອ້ຍ ເວົ້າແລ້ວກະນ້ຳຕາຊິໄຫຼເນາະພີ່ນ້ອງ. ບໍ່ຮູ້ວ່າຊິມາເວົ້າເລື່ອງຄວາມປະທັບໃຈປະເທດໄທ ຫຼືມາເວົ້າເລື່ອງຄວາມປະທັບໃຈຂອງເອື້ອຍຂອງນ້ອງຕົວເອງກັນແນ່ເນາະພີ່ນ້ອງ. ບອກເລີຍວ່າປະທັບໃຈທັງສອງຢ່າງເນາະພີ່ນ້ອງເນາະ. ຄັ້ງແລກທີ່ສາວຫຼ້າເຂົ້າໄປ ສາວຫຼ້າກະໃຊ້ຄຳວ່າ ໂອ້ໂຫ ນີ້ຫຼືບາງກອກ ໃຊ້ຄຳນີ້ເລີຍເນາະພີ່ນ້ອງ ແບບຕື່ນຕາຕື່ນໃຈໄປເບິດເນາະພີ່ນ້ອງ. ເລົ່າວິນາທີຄັ້ງແລກທີ່ສາວຫຼ້າເຫັນນະ ບອກເລີຍວ່າອີ່ຫຍັງກະຕື່ນຕາໄປເບິດ ອີ່ຫຍັງກະແບບເປັນອັນທີ່ວ່າໜ້າທຶ່ງໄປເບິດເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ມຸມເກົ່າມຸມເດີມນັ້ນເອງເນາະພີ່ນ້ອງເນາະ ຢູ່ຫ້ອງຄົວ ຢູ່ເຮືອນຄົວເນາະພີ່ນ້ອງເນາະ. ຢູ່ເຮືອນຄົວນີ້ກໍສ່ຳເຮືອນໃຫຍ່ແຫຼະພີ່ນ້ອງ ເພາະວ່າຄວາມກວ້າງຄວາມອີ່ຫຍັງກໍເທົ່າກັບເຮືອນໃຫຍ່ເລີຍເນາະພີ່ນ້ອງເນາະ. ສ່ວນມາກສາວຫຼ້າຊິໃຊ້ຊີວິດຢູ່ນີ້ເນາະພີ່ນ້ອງ ສາວຫຼ້າຊິບໍ່ຄ່ອຍເຂົ້າໄປຢູ່ດ້ານໃນເນາະ. ເປັນຫຍັງເຖິງມັກໃຊ້ແຕ່ຊີວິດຢູ່ນີ້? ວ່າຢູ່ນີ້ກໍຊິໃຫ້ມັນເປື້ອນ ຫຼືວ່າຊິໃຫ້ມັນສົກກະປົກກໍຢູ່ນີ້ຫັ້ນນະພີ່ນ້ອງ. ສ່ວນດ້ານໃນກໍໃຫ້ເປັນທີ່ປອດໄພຂອງຄວາມສົກກະປົກຊະພີ່ນ້ອງ ສາວຫຼ້າຊິບໍ່ຄ່ອຍເຂົ້າໄປຢູ່ຫັ້ນເນາະ. ດ້ານໃນນີ້ກໍຊິເຂົ້າໄປແຄ່ນອນເນາະພີ່ນ້ອງ ຫຼືວ່າເຂົ້າໄປເບິ່ງທີວີຫັ້ນນະພີ່ນ້ອງ. ສ່ວນມາກສາວຫຼ້າກໍຊິໃຊ້ຊີວິດຢູ່ແຖວເຮືອນຄົວເນາະ ກິນເຂົ້າກິນນ້ຳ ເວລານອນຫຼິ້ນກໍຊິຢູ່ແຖວໆນີ້ຫັ້ນນະພີ່ນ້ອງ. ຍ້ອນຫຍັງ? ຍ້ອນວ່າບໍ່ຢາກໃຫ້ມັນສົກກະປົກໄປຫຼາຍກວ່ານີ້ເນາະພີ່ນ້ອງ ແບບທຳຄວາມສະອາດທີໜຶ່ງນີ້ເມື່ອຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກະຊິມາເວົ້າເລື່ອງລາວກ່ຽວກັບການເຂົ້າໄປທ່ຽວປະເທດໄທຂອງສາວຫຼ້າເນາະ. ສາວຫຼ້າກະໄປທ່ຽວປະເທດໄທມາເນາະ ກະເປັນເວລາ 10 ມື້ພຸ້ນເດ້ພີ່ນ້ອງ. ສາວຫຼ້າໄປວັນທີ 30 ເນາະ ເຖິງພັດທະຍານະວັນທີ 1 ເນາະພີ່ນ້ອງ. ຢູ່ພັດທະຍາປະມານ 5 ມື້ເນາະພີ່ນ້ອງເນາະ ແລ້ວກະກັບມາບາງບໍ່ເນາະ. ມາບາງບໍ່ກໍຢູ່ປະມານ 5 ມື້ຫັ້ນແຫຼະພີ່ນ້ອງ. ກັບມາວັນທີ 9 ເນາະພີ່ນ້ອງ ຮອດບ້ານກໍວັນທີ 10 ເນາະພີ່ນ້ອງເນາະ. ຮອດບ້ານກໍປະມານ 11 ໂມງນີ້ແຫຼະພີ່ນ້ອງ ສາວຫຼ້າມາຮອດບ້ານ. ຂຶ້ນລົດຢູ່ໝໍຊິດນະປະມານ 6 ໂມງເນາະ ລົດອອກ 6 ໂມງ ມາຮອດມຸກດາຫານນະຕີ 4 ເນາະພີ່ນ້ອງເນາະ. ແລ້ວກໍລໍລົດລະຫວ່າງປະເທດເນາະພີ່ນ້ອງ ກໍຂ້າມມາຮອດສະຫວັນນະເຂດນີ້ຫາປະມານ 8 ໂມງກວ່າເນາະ. ເພື່ອຫັ້ນນີ້ນີ້ນັ້ນນະພີ່ນ້ອງ ເພາະວ່າລົດສອງແຖວບ້ານສາວຫຼ້ານີ້ຄ່ອນຂ້າງທີ່ແບບບໍ່ຄ່ອຍໄດ້ອອກງ່າຍເນາະ ເຂົາເຈົ້າຕ້ອງຖ້າຄົນຫັ້ນນະພີ່ນ້ອງ. ເພື່ອມາຮອດບ້ານຕົວເອງແທ້ໆ ກໍປະມານ 10 ໂມງກວ່າ 11 ໂມງຫັ້ນແຫຼະພີ່ນ້ອງ ເຖິງຮອດບ້ານເນາະພີ່ນ້ອງເນາະ. ມື້ນັ້ນກໍບໍ່ໄດ້ຢູ່ບ້ານເລີຍເນາະພີ່ນ້ອງ ກໍໄປຫາພໍ່ແພັດຕີ້ ກໍໄປຖ່າຍອັບເດດເຄື່ອງສຽງເນາະ ເພາະວ່າພໍ່ແພັດຕີ້ກໍໄດ້ງານມາໜຶ່ງງານເນາະພີ່ນ້ອງເນາະ. ຫຼັງຈາກນັ້ນກໍຜ່ານມາສອງມື້ພີ່ນ້ອງ ຈົນຮອດມາ ນະ ປັດຈຸບັນນີ້ເນາະ ກໍມານັ່ງຖ່າຍຄລິບເນາະພີ່ນ້ອງເນາະ. ເພາະມີພີ່ FC ທາງສະກົນນະຄອນເພິ່ນກໍຄອມເມັນສາວຫຼ້າມາບອກວ່າ ສາວຫຼ້າ ອ້າຍຢາກໃຫ້ສາວຫຼ້າເຮັດຄລິບ ຫຼັງຈາກທີ່ກັບໄປຮອດລາວແລ້ວ ໃຫ້ສາວຫຼ້າມານັ່ງເວົ້າເລື່ອງຄວາມປະທັບໃຈໃນການມາທ່ຽວປະເທດໄທໃນຄັ້ງນີ້ເນາະ ໂດຍການໃສ່ເສື້ອທຸງຊາດໄທມານັ່ງເວົ້າເລື່ອງຄວາມປະທັບໃຈເນາະພີ່ນ້ອງເນາະ. ສາວຫຼ້າກໍບອກເລີຍວ່າ ອອກຕົກລົງທັນທີເນາະວ່າໄດ້ເລີຍ ດຽວສາວຫຼ້າກັບໄປຮອດລາວ ສາວຫຼ້າຊິມານັ່ງເວົ້າເຖິງຄວາມປະທັບໃຈໃນການເຂົ້າໄປທ່ຽວໄທຄັ້ງນີ້ເນາະ ພ້ອມກັບໃສ່ເສື້ອທຸງຊາດໄທເນາະພີ່ນ້ອງ. ບອກເລີຍວ່າພີ່ໆ FC ແນະນຳມານີ້ ສາວຫຼ້າບອກເລີຍວ່າສາວຫຼ້າຍິນດີທີ່ເຮັດຕາມເນາະພີ່ນ້ອງເນາະ. ບອກເລີຍວ່າມັກໃນຄຳແນະນຳຂອງພີ່ໆ FC ເດ້ ບໍ່ວ່າແຕ່ຄົນໃດເນາະ ເຂົາເຈົ້າແນະນຳຫຍັງມາ ສາວຫຼ້າພ້ອມຊິເຮັດນະ ຖ້າຫາກວ່າແນະນຳໃນທິດທາງທີ່ເຮັດໃຫ້ສາວຫຼ້າພັດທະນາເຈົ້າຂອງເນາະພີ່ນ້ອງເນາະ. ສາວຫຼ້າກໍມາໃນເສື້ອສີເຫຼືອງເອີ່ມເທີມເລີຍເນາະພີ່ນ້ອງ. ເສື້ອສີເຫຼືອງນີ້ສາວຫຼ້າກໍໄປຢືມພໍ່ແພັດຕີ້ມາເນາະພີ່ນ້ອງ ເພາະສາວຫຼ້າບໍ່ມີເສື້ອທີ່ມີຕາທຸງຊາດໄທເນາະພີ່ນ້ອງເນາະ. ສາວຫຼ້າກໍເລີຍໄປຢືມເສື້ອເພິ່ນມາໃສ່ເນາະພີ່ນ້ອງເນາະ. ນີ້ ຕາທຸງຊາດໄທກໍຢູ່ຕົງນີ້ ເປັນເສື້ອພໍ່ແພັດຕີ້ເດີພີ່ນ້ອງ. ດ້ານຫຼັງກໍຊິເປັນພາສາລາວເດີພີ່ນ້ອງ ເພາະວ່າເສື້ອນີ້ຫະ ບໍ່ໄດ້ຊື້ມາຈາກໄທເນາະ ໄດ້ມາຈາກຢູ່ລາວຫັ້ນນະ. ເສື້ອໂຕນີ້ຫະໄດ້ມາຟຣີເດີພີ່ນ້ອງ ບໍ່ໄດ້ຊື້ເນາະ ເພາະວ່າສາວຫຼ້າຫະໄປຊື້ຂອງຫັ້ນນະພີ່ນ້ອງ ຊື້ຂອງເປັນພວກເຄື່ອງໃຊ້ໄຟຟ້າຫັ້ນນະ ທີ່ນຳເຂົ້າຈາກໄທເນາະພີ່ນ້ອງ ເຂົາເຈົ້າກໍຊິມີເສື້ອແຖມໃຫ້ເນາະພີ່ນ້ອງເນາະ. ຢ່າງເຊັ່ນເສື້ອໂຕນີ້ເນາະ ບໍ່ໝັ້ນໃຈວ່າໄປຊື້ຫຍັງ ແຕ່ກໍໄດ້ເສື້ອໂຕນີ້ແຖມມາຫັ້ນນະພີ່ນ້ອງ. ວ່າຮ້ານທີ່ສາວຫຼ້າໄປຊື້ນະ ເປັນຮ້ານອັນສິນຄ້າໄທຫັ້ນນະພີ່ນ້ອງ, ເພິ່ນນຳເຂົ້າສິນຄ້າຈາກປະເທດໄທເພື່ອມາຂາຍຢູ່ປະເທດລາວຫັ້ນນະພີ່ນ້ອງ. ກໍເລີຍໄດ້ເສື້ອຕາຊົງຊາດໄທມາເນາະພີ່ນ້ອງເນາະ. ນີ້ ສາວຫຼ້າກໍໃສ່ ເປັນຈັ່ງໃດພີ່ນ້ອງ ຄືບໍ່? ໂອເຄພີ່ນ້ອງ, ຫຼັງຈາກທີ່ເຮົາມີເສື້ອຕາຊົງຊາດໄທໃສ່ແລ້ວເນາະ, ສາວຫຼ້າກໍຊິມາເລົ່າເລື່ອງຄວາມປະທັບໃຈທີ່ສາວຫຼ້າເຂົ້າໄປທ່ຽວໃນຄັ້ງນີ້ເນາະພີ່ນ້ອງເນາະ, ໃຫ້ພີ່ນ້ອງຟັງວ່າສາວຫຼ້າປະທັບໃຈໃນຫຍັງແດ່ເນາະພີ່ນ້ອງ. ເລື່ອງຄວາມປະທັບໃຈນະພີ່ນ້ອງ, ສາວຫຼ້າເວົ້າຕາມຕົງນະ, ສາວຫຼ້າປະທັບໃຈຕັ້ງແຕ່ຄັ້ງແລກທີ່ສາວຫຼ້າເຂົ້າໄປເຮັດງານເນາະພີ່ນ້ອງເນາະ. ບອກເລີຍວ່າປະເທດໄທນີ້ຫາ ເປີດໂລກໃຫ້ສາວຫຼ້າຫຼາຍໆຢ່າງເນາະພີ່ນ້ອງເນາະ. ບໍ່ວ່າຊິເປັນເລື່ອງການເງິນ, ບໍ່ວ່າຊິເປັນເລື່ອງງານ, ບໍ່ວ່າຊິເປັນເລື່ອງຄວາມຄິດ, ບໍ່ວ່າຊິເປັນເລື່ອງການພັດທະນາຕົວເອງຫັ້ນນະພີ່ນ້ອງ. ປະເທດໄທເປັນປະເທດທີ່ເປີດໂລກໃຫ້ສາວຫຼ້າເດ້ພີ່ນ້ອງ, ບອກຕາມຕົງເນາະ. ສາວຫຼ້າເຂົ້າໄປເຮັດງານຄັ້ງແລກ ສາວຫຼ້າກະປະທັບໃຈແລ້ວ ໃນຄຳວ່າປະເທດໄທເນາະ, ເພາະວ່າປະເທດໄທອະ ມີຫຼາຍໆຢ່າງທີ່ບ້ານສາວຫຼ້າບໍ່ມີ, ມີຫຼາຍໆຢ່າງທີ່ປະເທດລາວບໍ່ມີເນາະພີ່ນ້ອງເນາະ. ຄັ້ງແລກທີ່ສາວຫຼ້າເຂົ້າໄປ ສາວຫຼ້າກໍໃຊ້ຄຳວ່າ ໂອ້ໂຫ ນີ້ຫຼືບາງກອກ, ໃຊ້ຄຳນີ້ເລີຍເນາະພີ່ນ້ອງ, ແບບຕື່ນຕາຕື່ນໃຈໄປເບິດເນາະພີ່ນ້ອງ. ເລົ່າວິນາທີຄັ້ງແລກທີ່ສາວຫຼ້າເຫັນນະ ບອກເລີຍວ່າອີ່ຫຍັງກໍຕື່ນຕາໄປເບິດ, ອີ່ຫຍັງກໍແບບເປັນອັນທີ່ວ່າໜ້າທຶ່ງໄປເບິດເນາະພີ່ນ້ອງເນາະ, ບອກເລີຍ. ອັນນີ້ຄືຕາມຄວາມຮູ້ສຶກຂອງສາວຫຼ້າ ນະຕອນນັ້ນ ຍ້ອນໄປຕັ້ງແຕ່ 16 ປີທີ່ແລ້ວເນາະ ທີ່ສາວຫຼ້າກ້າວຂາເຂົ້າໄປເຮັດງານຢູ່ປະເທດໄທຄັ້ງແລກ, ກໍຍັງໃຊ້ຄຳວ່າວ້າວ ແລ້ວກໍໃຊ້ຄຳວ່າປະທັບໃຈແບບສຸດໆແລ້ວເນາະພີ່ນ້ອງເນາະ. ເລື່ອງຄຳວ່າເຮັດງານເອົາໄວ້ກ່ອນເນາະ, ສາວຫຼ້າຊິມາເລົ່າພາດທີ່ສາວຫຼ້າເຂົ້າໄປທ່ຽວເນາະພີ່ນ້ອງເນາະ, ເພາະວ່າພີ່ FC ເພິ່ນຖາມວ່າ ສາວຫຼ້າເຂົ້າໄປ ມາທ່ຽວປະເທດໄທນະ ມີຄວາມປະທັບໃຈຫຍັງ ແລ້ວກໍຢາກໃຫ້ສາວຫຼ້າເລົ່າໃນເຫດການນີ້ເນາະພີ່ນ້ອງ. ສາວຫຼ້າກໍຊິເລົ່າໃນເຫດການໃນພາດທີ່ເຂົ້າໄປທ່ຽວເດີພີ່ນ້ອງ. ບອກເລີຍວ່າຫຼາຍຢ່າງເນາະພີ່ນ້ອງ, ປະທັບໃຈຫຼາຍຢ່າງເນາະພີ່ນ້ອງເນາະ. ສາວຫຼ້າໄປຮອດພັດທະຍາວັນທີ 10 ເນາະພີ່ນ້ອງ, ສາວຫຼ້າກໍພາພໍ່ຫາໄປຍ່າງໜ້າຫາດຢູ່ພັດທະຍາກາງເນາະ, ສາວຫຼ້າບໍ່ໝັ້ນໃຈວ່າຢູ່ແຖວໃດຫັ້ນນະພີ່ນ້ອງ. ແຕ່ວ່າອັນບ່ອນຊອຍທີ່ເອື້ອຍສາວຫຼ້າຢູ່ຫັ້ນ ຊອຍ 100 ຫຼັງເນາະພີ່ນ້ອງເນາະ, ແຕ່ວ່າບ່ອນທີ່ເປັນໜ້າຫາດທີ່ມີແບບ walking street ຫັ້ນນະພີ່ນ້ອງ, ສາວຫຼ້າກໍບໍ່ໝັ້ນໃຈວ່າຢູ່ແຖວໃດເນາະ. ສາວຫຼ້າກໍພາພໍ່ສາວຫຼ້າຫາໄປຍ່າງແຖວນັ້ນເນາະພີ່ນ້ອງ, ແບບວ່າຖະໜົນຫົນທາງເຂົາເຈົ້ານີ້ແບບດີແຮງເນາະພີ່ນ້ອງເນາະ. ຄຳວ່າເມືອງພັດທະຍາເນາະ, ເມືອງທີ່ບໍ່ເຄີຍຫຼັບໄຫຼ, ເມືອງທີ່ແບບວ່າເຕັມໄປດ້ວຍນັກທ່ອງທ່ຽວ, ເມືອງທີ່ວ່າເຕັມໄປດ້ວຍຕຶກທີ່ສູງ ແລ້ວກໍວິວທີ່ສວຍ, ທະເລທີ່ງາມຫັ້ນນະພີ່ນ້ອງ. ບອກເລີຍວ່າປະທັບໃຈ ປະທັບໃຈນະພີ່ນ້ອງ. ພໍ່ສາວຫຼ້ານີ້ແບບວ່າ ນັ່ງຈິບເບຍເຢັນໆ ແບບແນມເບິ່ງທະເລຍາມມື້ແລງເນາະພີ່ນ້ອງ. ທາງໜ້າກໍຊິເປັນແບບວ່າເຮືອປະມົງທີ່ເຂົາເຈົ້າຫາປາຫັ້ນນະພີ່ນ້ອງ, ນັ່ງມອງໄປແບບວ່າທະເລທີ່ກວ້າງສຸດແສງຫູແສງຕາຫັ້ນນະພີ່ນ້ອງ. ທາງຊາຍຝັ່ງນີ້ກໍແບບວ່າມີແຕ່ຕຶກທີ່ເປັນໄຟແສງສີ, ຖະໜົນຫົນທາງເຂົາເຈົ້ານີ້ແບບວ່າສະອາດສະອ້າງສວຍງາມເນາະພີ່ນ້ອງເນາະ. ອັນດັບແລກເລີຍຫັ້ນນະພີ່ນ້ອງ ກໍທີ່ສາວຫຼ້າປະທັບໃຈຄືເລື່ອງຄວາມສະດວກສະບາຍເນາະ, ຖະໜົນຫົນທາງເຂົາເຈົ້າຫັ້ນນະພີ່ນ້ອງ, ການໄປມາສັນຈອນນີ້ບອກເລີຍວ່າສະດວກສະບາຍແຮງໆເນາະພີ່ນ້ອງເນາະ. ເລື່ອງທີສອງກໍຄືຮອຍຍິ້ມຂອງຄົນໄທເນາະພີ່ນ້ອງ, ເຂົາເຈົ້າມີອັດທະຍາໄສທີ່ດີ ແບບຍິ້ມແຍ້ມແຈ່ມໃສເນາະ, ສົມກັບຄຳວ່າເປັນສະຫຍາມເມືອງຍິ້ມເນາະພີ່ນ້ອງ, ແບບເຂົ້າໄປແລ້ວມີຄວາມເປັນມິດເນາະພີ່ນ້ອງ. ອັນນີ້ຄືເວົ້າຈາກຄວາມຮູ້ສຶກເດ້ພີ່ນ້ອງ. ເລື່ອງຕໍ່ມາກໍຄືອາຫານການກິນເນາະ, ອາຫານການກິນບອກເລີຍວ່າແຊບ ອະລ່ອຍ, ບໍ່ວ່າຈະເປັນອີ່ຫຍັງ ເມນູຫຍັງ ບອກເລີຍວ່າແຊບເນາະພີ່ນ້ອງ. ເມນູທີ່ສາວຫຼ້າມັກທີ່ສຸດເນາະພີ່ນ້ອງ ກໍຄືກ໋ວຍຕຽວພີ່ນ້ອງເອີຍ, ໜີບໍ່ພົ້ນກ໋ວຍຕຽວເນາະ. ບໍ່ວ່າຈະໄປທາງໃດ ກິນກ໋ວຍຕຽວໄວ້ກ່ອນເນາະພີ່ນ້ອງ, ແບບເປັນເມນູທີ່ແບບມັກ ສາວຫຼ້າມັກສຸດນຳເນາະພີ່ນ້ອງເນາະ. ແລະອີກຫຼາຍໆຢ່າງເນາະພີ່ນ້ອງເນາະ. ຄຳວ່າປະທັບໃຈຢູ່ປະເທດໄທ ບອກເລີຍວ່າ ເລົ່າແນວໃດກໍບໍ່ເບິດເນາະພີ່ນ້ອງເນາະ. ລາຄາສິນຄ້າຂອງເຂົາເຈົ້າກໍແບບເປັນກັນເອງຫັ້ນນະພີ່ນ້ອງ. ຄືຢ່າງຢູ່ພັດທະຍາກໍອາດຊິລາຄາໜຶ່ງກໍຄ່ອນຂ້າງຊິແພງຂຶ້ນເນາະພີ່ນ້ອງ. ສາວຫຼ້າກໍເຂົ້າໃຈໄດ້ ເພາະວ່າເປັນເມືອງທ່ອງທ່ຽວເນາະພີ່ນ້ອງເນາະ. ກໍຊິມີໂຕແພງບໍ່ແພງ ເຮົາກໍເລືອກກິນໄດ້ເດ້ພີ່ນ້ອງ. ໂຕບໍ່ແພງກໍມີ ໂຕແພງກໍມີເນາະພີ່ນ້ອງ. ຄືຢ່າງສາວຫຼ້ານີ້ເປັນຄົນທຳມະດານະພີ່ນ້ອງ, ບໍ່ໄດ້ມີເງິນ ບໍ່ໄດ້ມີເງິນຖົງເງິນຖັງຫັ້ນນະພີ່ນ້ອງ. ໄປທ່ຽວປະເທດໄທຄັ້ງນີ້ໄດ້ກໍຍ້ອນວ່າມີບາລະມີຂອງເອື້ອຍເນາະພີ່ນ້ອງເນາະ. ເອື້ອຍເປັນຄົນຊັບພອດໃນການທ່ຽວຄັ້ງນີ້ນະພີ່ນ້ອງ. ສາວຫຼ້າກໍຕ້ອງຂອບຄຸນເອື້ອຍຫຼາຍໆເດີ ທີ່ແບບຄອຍໃຫ້ຄວາມສຸກນ້ອງຕະຫຼອດເລີຍຫັ້ນນະພີ່ນ້ອງ. ຖ້າຫາກວ່າບໍ່ມີເອື້ອຍ ສາວຫຼ້າກໍຄືຊິບໍ່ມີປັນຍາໄປທ່ຽວແບບນີ້ເນາະພີ່ນ້ອງເນາະ. ທຸກບາດທຸກສະຕັງ ນັບຕັ້ງແຕ່ຄ່າລົດຈົນຮອດຄ່າກິນຄ່າຢູ່ ເອື້ອຍເປັນຄົນຊັບພອດທຸກຢ່າງເລີຍເນາະພີ່ນ້ອງເນາະ. ກໍຄືວ່າເຮົາກໍເປັນຄົນທຳມະດາ ກໍຄືແບບເຮົາກໍເລືອກກິນ ເລືອກກິນໃນສິ່ງທີ່ແບບເຮົາພໍຊື້ໄຫວຫັ້ນນະພີ່ນ້ອງ. ສິ່ງທີ່ມັນແພງເຮົາກໍບໍ່ກິນເນາະພີ່ນ້ອງ ມັນກໍຢູ່ທີ່ໂຕຂອງເຮົານີ້ແຫຼະ. ມັນກໍມີທັງແພງ ແລ້ວກໍມີທັງຖືກຫັ້ນນະພີ່ນ້ອງ. ຖ້າຫາກວ່າເຮົາຢາກກິນຂອງຖືກກໍມີເນາະພີ່ນ້ອງ ເຮົາກໍເລືອກຊື້ຂອງຖືກຫັ້ນນະພີ່ນ້ອງ. ສາວຫຼ້າວ່າຢູ່ທີ່ການເລືອກໃຊ້ເນາະພີ່ນ້ອງເນາະ. ຢູ່ເມືອງທ່ອງທ່ຽວຂອງແພງກໍຈິງ ແຕ່ວ່າເຮົາເລືອກໃຊ້ ມັນກໍຄືຢູ່ໄດ້ເນາະພີ່ນ້ອງເນາະ. ອັນນີ້ຄືຢູ່ພັດທະຍາເນາະພີ່ນ້ອງເນາະ. ຫຼັງຈາກທີ່ສາວຫຼ້າມາບາງບໍ່ເນາະພີ່ນ້ອງ ການໃຊ້ການຈ່າຍກໍຢູ່ກັບນ້ອງອີກຄືເກົ່າເນາະພີ່ນ້ອງເນາະ. ບອກເລີຍນະ ຕອນນີ້ຫະ ໄປທ່ຽວຫະພີ່ນ້ອງ ການກິນການຢູ່ກໍຄືຢູ່ທີ່ເອື້ອຍກັບນ້ອງເປັນຄົນຊັບພອດເນາະພີ່ນ້ອງເນາະ. ບອກເລີຍວ່າມີເອື້ອຍນ້ອງດີກໍແບບນີ້ແຫຼະພີ່ນ້ອງ ແບບວ່າຫາໃສບໍ່ໄດ້ເນາະ. ສາວຫຼ້າບອກເລີຍນະ ສາວຫຼ້າໂຄດມີບຸນ ທີ່ເກີດມາຢູ່ໃນຄອບຄົວທີ່ບໍ່ໄດ້ສົມບູນໃນດ້ານການເງິນຫັ້ນນະພີ່ນ້ອງ ແຕ່ສົມບູນໃນດ້ານຄຳວ່າພີ່ນ້ອງ ຊ່ວຍເຫຼືອເຊິ່ງກັນແລະກັນ ຊັບພອດເຊິ່ງກັນແລະກັນເນາະພີ່ນ້ອງເນາະ. ບອກເລີຍວ່າດີໃຈເນາະພີ່ນ້ອງເນາະ ທີ່ໄດ້ເກີດມາເປັນລູກແມ່ໃຫຍ່ຫອມ ແລ້ວກະໄດ້ເກີດມາເປັນລູກພໍ່ໃຫຍ່ເສີດເນາະພີ່ນ້ອງເນາະ ແລ້ວກະໄດ້ເກີດມາຮ່ວມທ້ອງດຽວກັບພີ່ນ້ອງຂອງສາວຫຼ້າທີ່ມີປັດຈຸບັນເນາະ. ບອກເລີຍວ່າດີໃຈນະພີ່ນ້ອງ ຊາບຊຶ້ງເນາະພີ່ນ້ອງເນາະ. ໂອ້ຍ ເວົ້າແລ້ວກະນ້ຳຕາຊິໄຫຼເນາະພີ່ນ້ອງ. ບໍ່ຮູ້ວ່າຊິມາເວົ້າເລື່ອງຄວາມປະທັບໃຈປະເທດໄທ ຫຼືມາເວົ້າເລື່ອງຄວາມປະທັບໃຈຂອງເອື້ອຍຂອງນ້ອງຕົວເອງກັນແນ່ເນາະພີ່ນ້ອງ. ບອກເລີຍວ່າປະທັບໃຈທັງສອງຢ່າງເນາະພີ່ນ້ອງເນາະ. ຄືຢ່າງການມາຢູ່ບາງບໍ່ເນາະ ອາຫານການກິນເຮົາກະຊື້ມາເຮັດເອງຫັ້ນນະພີ່ນ້ອງ ກະແບບໄດ້ກິນລວມກຸ່ມຫັ້ນນະ. ບອກເລີຍວ່າປະທັບໃຈ ບອກບໍ່ຖືກນະພີ່ນ້ອງ ໃຊ້ຄຳວ່າປະທັບໃຈທຸກຢ່າງຢູ່ໃນປະເທດໄທເນາະພີ່ນ້ອງເນາະ. ເພາະວ່າສາວຫຼ້າກະຜູກພັນກັບປະເທດໄທນີ້ກະແບບຫຼາຍໆເນາະພີ່ນ້ອງ. ການເປັນຢູ່ຊີວິດທີ່ດີຂຶ້ນທຸກມື້ນີ້ກໍຍ້ອນປະເທດໄທນະ ກໍເລີຍໄດ້ເວົ້າຄຳດຽວ ກໍຄືແບບເວົ້າແບບກວມລວມເລີຍ ກໍຄືປະທັບໃຈທຸກຢ່າງກ່ຽວກັບປະເທດໄທເນາະພີ່ນ້ອງເນາະ. ຄືຢ່າງມື້ນີ້ສາວຫຼ້າກັບມາແລ້ວເນາະ ສາວຫຼ້າຍັງຄິດເລີຍວ່າສາວຫຼ້າຊິມີໂອກາດໄປອີກບໍ່ນໍ ແບບຫາກະກັບມາກໍຍັງຄິດຢາກໄປແລ້ວຫັ້ນນະພີ່ນ້ອງ. ເພາະວ່າເຮົາໄປຢູ່ພຸ້ນນະ ຮູ້ສຶກວ່າມີຄວາມສຸກເນາະ ມີຄວາມສຸກໃນຫຼາຍໆຢ່າງເນາະພີ່ນ້ອງ. ການຢູ່ການກິນ ຈັບຈ່າຍໃຊ້ສອຍກໍບໍ່ໄດ້ແພງຈົນເກີນໄປນະ ເປັນອັນທີ່ແບບວ່າເຮົາຈັບຕ້ອງໄດ້ເນາະ. ກໍອາດຊິເປັນແບບວ່າເຮົາເຄີຍໄດ້ເຂົ້າໄປເຮັດງານຢູ່ຫັ້ນ ເຄີຍໄດ້ເຂົ້າໄປສຳຜັດ ເຄີຍໄດ້ເຂົ້າໄປໃຊ້ຊີວິດ ເຄີຍໄດ້ເຂົ້າໄປແບບຈັບຈ່າຍໃຊ້ສອຍ ເຄີຍໄດ້ເຂົ້າໄປແບບວ່າໃຊ້ຊີວິດຫັ້ນນະພີ່ນ້ອງ ກໍເລີຍແບບງ່າຍກັບການເຂົ້າໄປປະເທດໄທເນາະ. ເຫັນອີ່ຫຍັງກໍປະທັບໃຈໄປເບິດເນາະພີ່ນ້ອງເນາະ ຖະໜົນຫົນທາງເອີຍ ລາຄາສິນຄ້າເອີຍ ຜູ້ຄົນເອີຍ ເທັກໂນໂລຢີເອີຍ ຕ່າງໆນານາຢູ່ໃນປະເທດໄທ ຄືແບບມີຄົບຈົບຢູ່ທີ່ປະເທດໄທເນາະພີ່ນ້ອງເນາະ. ນັກທ່ອງທ່ຽວກໍຫຼັ່ງໄຫຼມາທ່ຽວປະເທດໄທນີ້ຫຼາຍເນາະພີ່ນ້ອງ. ໃຊ້ຄຳວ່າຢາກເຫັນປະເທດໃດ ໃຫ້ໄປຢູ່ປະເທດໄທເດີ ກໍຄືຊິເຫັນຄົນທຸກສັນຊາດຢູ່ໃນຫັ້ນ ເພາະວ່າເຂົາເຈົ້າມາທ່ຽວກໍຄືສູນລວມ ກໍຄືຢູ່ປະເທດໄທເນາະພີ່ນ້ອງເນາະ. ບອກເລີຍວ່າປະເທດໄທນີ້ເປັນເມືອງສະຫວັນຂອງຄົນທົ່ວໂລກເນາະ. ຜູ້ໃດກໍຢາກມາປະເທດໄທ ຜູ້ໃດກໍຢາກມາເຫັນປະເທດໄທ ຜູ້ໃດກໍຢາກມາທ່ຽວປະເທດໄທເນາະພີ່ນ້ອງ. ເພາະວ່າມາແລ້ວແຫຼະ ມີແຕ່ຄຳວ່າປະທັບໃຈຫັ້ນແຫຼະພີ່ນ້ອງ. ສາວຫຼ້າກໍເຊື່ອເດ້ວ່າຄົນຕ່າງຊາດທີ່ເຂົ້າມາທ່ຽວປະເທດໄທ ເຂົາເຈົ້າກໍຄືຊິປະທັບໃຈຄືກັບສາວຫຼ້ານີ້ແຫຼະ ທຸກຢ່າງເລີຍ. ສາວຫຼ້າປະທັບໃຈທຸກຢ່າງເນາະພີ່ນ້ອງເນາະ. ເວົ້າຕາມຕົງກໍຄືປະເທດໄທນີ້ຫັ້ນໜ້າຢູ່ ປະເທດໄທໜ້າໄປທ່ຽວ ປະເທດໄທໜ້າໄປໃຊ້ຊີວິດຫັ້ນນະພີ່ນ້ອງ. ບອກເລີຍທຸກສິ່ງທຸກຢ່າງຫາ ປະເທດໄທຄື number one ຈ້າ. ຕາມຈິງນະພີ່ນ້ອງ ປະເທດໄທຄື number one ຕາມຄວາມຮູ້ສຶກຂອງສາວຫຼ້າເນາະ ແລະກະອີກຫຼາຍໆຄົນກໍຄືຊິຄິດແບບດຽວກັບສາວຫຼ້າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມຮູ້ສຶກຂອງສາວຫຼ້າ ເວົ້າແລ້ວກໍຫຼາຍ ເວົ້າແລ້ວກໍຍາວເນາະພີ່ນ້ອງເນາະ. ຖາມວ່າຖ້າຫາກມີໂອກາດ ສາວຫຼ້າຢາກເຂົ້າໄປອີກບໍ່ປະເທດໄທ? ບອກເລີຍ ຢາກເຂົ້າໄປແລ້ວຢາກເຂົ້າໄປອີກ ຢາກເຂົ້າໄປແລ້ວຢາກເຂົ້າໄປອີກ ແບບຢາກເຂົ້າໄປຢູ່ຕະຫຼອດເວລາຫັ້ນນະພີ່ນ້ອງ ແບບວ່າຄິດຮອດເນາະ. ເວົ້າຕາມຄວາມຮູ້ສຶກ ປະເທດໄທເປັນປະເທດທີ່ເຮັດໃຫ້ສາວຫຼ້າມີຊີວິດທີ່ດີຂຶ້ນ ເຮັດໃຫ້ຊີວິດຄອບຄົວຂອງສາວຫຼ້າມີຢູ່ມີກິນຫັ້ນນະ. ຂອບຄຸນປະເທດໄທທີ່ເຮັດໃຫ້ຊີວິດດີຂຶ້ນ ທີ່ເຮັດໃຫ້ມີຄວາມຄິດທີ່ດີຂຶ້ນ ທີ່ເຮັດໃຫ້ທຸກສິ່ງທຸກຢ່າງໃນຊີວິດ ແລ້ວກໍຄອບຄົວດີຂຶ້ນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.